ຕອນນີ້ບ່າວຮຽງມາຮອດບ້ານດົງ ມາຮອດບ້ານສາວມອນແລ້ວ. ມາເບິ່ງນາທີ່ເຮົາໄຖເຮົາຄາດມື້ນັ້ນນະ ນີ້ ໄຮ່ກາເບິດເລີຍນີ້ ຕ້ອງໄດ້ຫວ່ານກາໃໝ່ແລ້ວບັດນີ້. ຕອນນີ້ໄດ້ຂຶ້ນລົດໄຟຮຽບຮ້ອຍແລ້ວພີ່ນ້ອງເອີຍ ບໍ່ໄດ້ປ່ຽນເຄື່ອງ ເກັບເຄື່ອງ 2 ໂມງເຄິ່ງ ຫາກະຊິອອກໄປ ເດັກນ້ອຍນີ້ກະໄປນຳ ເພາະວ່າໃຫ້ພໍ່ໂດມເພິ່ນໄປສົ່ງປະຢູ່ພຸ້ນ. ບ່ອນຢູ່ບ່ອນນອນຮຽບຮ້ອຍພຸ້ນ ຜ້າບັດບ່ອນໜຶ່ງ ນອນຕິດກັບເຊເລີຍໄດ໋ ເພາະວ່ານ້ຳມັນຂຶ້ນຕະຫຼອດ. ໃຫຍ່ສຸດເລີຍເດ້ ໄດ້ກົບໃຫຍ່ໂຕໜຶ່ງ ເປັນຕາປາດນີ້ ກະປູນີ້ ບໍ່ໄຫວແລ້ວພີ່ນ້ອງເອີຍ ຫາຮອງທ້ອງນີ້ ປີ້ງກະປູສາມໂຕ ກັບປາກົດປາພັງໂຕໜຶ່ງ. ຕອນນີ້ບ່າວຮຽງມາຮອດບ້ານດົງ ມາຮອດບ້ານສາວມອນແລ້ວ. ມາເບິ່ງນາທີ່ເຮົາໄຖເຮົາຄາດມື້ນັ້ນນະ ນີ້ ໄຮ່ກາເບິດເລີຍນີ້ ຕ້ອງໄດ້ຫວ່ານກາໃໝ່ແລ້ວບັດນີ້. ຂີ່ລົດຈັກລົງມາໄດ້ ເພາະວ່າລົດໃຫຍ່ຂ້າມຢູ່ບ້ານກິ່ງລີນບໍ່ໄດ້ ລົດຈັກກໍຕ້ອງໃຊ້ເຮືອ. ນ້ຳຖ້ວມເບິດ ກົກກ້ວຍກົກຫຍັງນີ້ພີ່ນ້ອງເອີຍ. ອັນນີ້ຄືຫຼັງຈາກນ້ຳຫຼຸດລົງ ເພາະວ່າຊ່ວງນ້ຳຂຶ້ນແມ່ນເຮົາລົງມາບໍ່ໄດ້ ລົງມາຊ່ອຍມາຫຍັງບໍ່ໄດ້. ເບິ່ງຕົ້ນກ້ວຍກະຈົນຖ້ວມຈົນເບິດ ຫາເກັບໝາກມ່ວງໃຫ້ຈົນໜີກ່ອນ. ປາດ ເສຍດາຍກາ ກາກະສອງໄຮ່ພຸ້ນໃດ ກາຈົນພໍດີດຳ ຖ້ວມຈົນເບິດ. ປາດ ນ້ຳຕົວນີ້ ແຕ່ກ່ອນວ່າຊິເອົາອັນ ເມືອງລົນ ແຕ່ກ່ອນວ່າຊິເອົາຈັກດູດນ້ຳບໍ່ຮຽງມາໃສ່ ເອົາໄປເອົາມານີ້ ນ້ຳເຕັມໝົດເລີຍນີ້. ມັນບ່ອນມັນງາມແມ່ນ ປາດໂທ້ ມັນກໍຖ້ວມເບິດພີ່ນ້ອງເອີຍ ຖ້ວມຄັກຖ້ວມແນ່ອີ່ຫຼີເທົ່ານີ້. ຜູ້ ກົກມ່ວງ ໝາກມ່ວງ ປາດ ຫຼົ່ນກອງອໍເຍາະຢູ່. ເສຍດາຍ ໝາກໄຟຫຼົ່ນເຕັມເບິດ ກິນບໍ່ທັນ. ປາດ ຜູ້ ຕາຍແລ້ວ ມ່ວງຫຼົ່ນເຕັມຢູ່. ກາໄຮ່ທີສອງ ໄຮ່ນີ້ບໍ່? ແມ່ນ ໄຮ່ນີ້ ໄຮ່ນີ້ກຳລັງຂຶ້ນຄືກັນ ຖ້ວມຈົນເບິດແລ້ວບັດນີ້. ຊິຕົກກາໄຮ່ນີ້ບັດນີ້ເນາະ. ຫວ່ານກາໄຮ່ນີ້ບັດນີ້ ຂຶ້ນໄປເອົາຈັ່ງໃດບັດນີ້ ມີແຕ່ຂີ້ເຖົ້າບັດນີ້ ມີແຕ່ຂີ້ຕົມ. ປາດ ເປື້ອນບັດນີ້ ພີ້ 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 ມີແຕ່ຂີ້ຕົມ. ກະບາບ ຖ້ວມເຮືອນ ຖ້ວມນາ ຖ້ວມໄຮ່ ຖ້ວມສວນເບິດເລີຍ. ຜູ້ ປາດ ມັນເທົ່ານັ້ນ ມັນບັກງາມຈົນເບິດເລີຍບັດນີ້. ນີ້ນະ ເບິ່ງນີ້ນະ ແຖວນີ້ນະ ມີແຕ່ຂີ້ຕົມ. ໝາກຫວ້າກໍກຳລັງສຸກ. ກົກມ່ວງແຕ່ລະກົກນີ້ ກົກຫຸ່ງກໍຕາຍເລີຍນີ້. ກົກມ່ວງ ກົກນັ້ນກໍຖ້ວມ ຖ້ວມເບິດ ສາມກົກເລີຍ. ພີ່ນ້ອງເອີຍ ກ່ອນອື່ນກະກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຄູ່ສູ່ຄົນ. ຕອນນີ້ບ່າວຮຽງລົງມາຮອດບ້ານດົງແລ້ວ ມາສົ່ງສາວມອນ. ສາວມອນຢູ່ບ້ານກະຂຶ້ນໄປຕັ້ງແຕ່ມື້ວັນພຸດ ມື້ນີ້ເປັນມື້ວັນອັງຄານ ເກືອບອາທິດໜຶ່ງທີ່ສາວມອນໄປຢູ່ບ້ານ ເພາະວ່າກະຕັ້ງໃຈວ່າຊິມາກະມື້ໜຶ່ງສອງມື້ນີ້ແຫຼະ ແຕ່ຝົນຕົກເຮັດໃຫ້ຂົວຂາດ ນ້ຳຖ້ວມທາງໄປບໍ່ໄດ້ ຄືຕອນນີ້ລົດໃຫຍ່ກໍຍັງບໍ່ສາມາດສັນຈອນໄປໄດ້ຢູ່ ມີແຕ່ອາໄສລົດຈັກ ແຕ່ລົດຈັກກໍໃສ່ເຮືອ ບັດນີ້ຄ່າຈ້າງ ຄ່າເຮືອນະກໍແພງ 100,000 ກີບພຸ້ນ ໄປກັບ. ນ້ອງເຂີຍລາວເກັບໄວ້ ເສຍດາຍໝາກມ່ວງ ບໍ່ທັນໄດ້ກິນ ມື້ນັ້ນວ່າຊິເອົາເມືອຄ່ຳກ່ອນ. ຖ້ວມຈົນເກືອບຮອດປາຍພຸ້ນ. ເອົ້າ ລະວັງເດ້ ຕົກໃສ່ໜ້າຜາກນີ້. ງາມຕື່ມ. ຄົນແຮ່ງງາມ. ຈົນວ່າບ່າວຮຽງກໍກັບປະແລ້ວຈັກໜ້ອຍນີ້ ເພາະວ່າທີມງານຖ້າອອກປ່າມື້ນີ້ ນັດກັນປະມານ 12 ໂມງ 1 ໂມງ ແຕ່ວ່າປະມານບ່າຍໂມງ ບ່າຍ 1 ບ່າຍ 2 ມັນຈະຊິໄດ້ອອກ ເພາະວ່າຕອນນີ້ຍັງຢູ່ພີ້ຢູ່ ເມືອໄປກໍຊົ່ວໂມງໜຶ່ງ ລົງມາກໍມີຊົ່ວໂມງໜຶ່ງ. ເບິ່ງ ຂ້ອຍຊິເອົາຢາງນະ. ແມ່ນ ຂີ້ຝຸ່ນນັ້ນເດ້ ອັນນັ້ນນະ ຝຸ່ນຢູ່ເທິງພຸ້ນ ເບິ່ງ ກໍເອົາໂຕແກ່ໆນີ້ດອກ. ເອົາໂຕໃດແກ່? ພຸ້ນຢູ່ເທິງພຸ້ນ. ຢ່າວ່າໂຕໃດກໍເອົາເບິດ ຢ່າມັນມີແກ່. ນີ້ ໂອ້ຍ. ເຈົ້າຕ້ອງບໍ່ໄດ້ໃຈໄວລຸ້ນເນາະ. ພຸ້ນນະ ຕະເທິງພຸ້ນ ອັນດຽວພຸ້ນ ໜ້ອຍດຽວພຸ້ນ. ພໍດີ. ໄປເຊົ່າເບິ່ງນັ້ນນີ້ ກົກນັ້ນແນ່ນະ ໄປເຊົ່າມາສອງສາມກົກນະ. ເກັບກ່ອນ. ເອົາໄປໃສລະ? ຖືວ່າຕອນນີ້ເກັບໝາກມ່ວງໄດ້ເຄິ່ງກະສອບແລ້ວ ກະຊິເມືອບ້ານພຸ້ນແຫຼະ. ມາສົ່ງສາວມອນເຮືອນລາວແລ້ວກໍບ່າວຮຽງກະຊິເມືອບ້ານເລີຍ. ມີແຕ່ນ້ຳຖ້ວມ ເຕັມແຕ່ຂີ້ເຖົ້າ ເຕັມແຕ່ຂີ້ຕົມ. ອັນນີ້ຊິຂາດໃໝ່ ນ້ອງເຂີຍເພິ່ນຂາດແລ້ວ ຂາດແລ້ວກໍຊິອັນນັ້ນເລີຍ ຕົກກາມື້ແລງນີ້. ເສຍດາຍກາພີ່ນ້ອງເອີຍ ການ້ຳຂຶ້ນເຕັມຖັງແລ້ວ ຕ້ອງຂີ່ເຮືອເທົ່ານັ້ນ. ພຸ້ນ ທາງເທິງນະ ຂົວແຕ່ບໍ່ທັນແລ້ວ. ອັນນີ້ຄືຕ້ອງໃສ່ ເອົາລົດເຄື່ອງຂອງໃສ່ເຮືອ. ຕອນນີ້ກະໄປມາຫາຍາກ ແລ້ວກະຕ້ອງເສຍຄ່າເຮືອອີກ ກະຄືໄປກັບ 100,000 ຄ່າໄປ 50,000 ຄ່າກັບ 50,000. ເບິ່ງລົດຄາຢູ່ ຂົວເທິງຄາຮຽບຮ້ອຍແລ້ວ ຄາຕັ້ງແຕ່ມື້ກ່ອນມື້ເຮົາຂຶ້ນແຫ່. ແດດມື້ນີ້ ທີມງານເຮົາຖ້າເຂົ້າປ່າຢູ່ ນັດກັນ 12 ໂມງ ຕອນນີ້ຮອດບ່າຍ 2 ແລ້ວ ກະຫຼ້າຊ້າແລ້ວ. ຕອນນີ້ໄດ້ຂຶ້ນລົດໄຖຮຽບຮ້ອຍແລ້ວພີ່ນ້ອງເອີຍ ບໍ່ໄດ້ປ່ຽນເຄື່ອງ ເກັບເຄື່ອງ 2 ໂມງເຄິ່ງ ຫາກະຊິອອກໄປ. ເດັກນ້ອຍນີ້ກໍໄປນຳ ເພາະວ່າໃຫ້ພໍ່ໂດມເພິ່ນໄປສົ່ງປະຢູ່ພຸ້ນ ແລ້ວເພິ່ນກໍຊິໄດ້ເມືອ. ໜຶ່ງ ສອງ ສາມ ສີ່ ຫ້າຄົນ ບໍ່ໄດ້ໄປ ໄປແຕ່ສາມຄົນ. ສະບາຍດີບໍ່ໂດມ? ສະບາຍດີ. ສະບາຍດີບໍ່ພາງ? ສະບາຍດີ. ມາ ມາ ເຂົ້າໄປ ຫຼາຍໆຄົນ. ສະບາຍດີ ຈອນນີ້ ຄິມมี่ ຄິມมี่ ສະບາຍດີຄິມมี่ ສະບາຍດີກັນຍາ. ລຸງຮຽງໃຫ້ຄົນລະ 2,000 ກີບ. ພິມກໍບໍ່ຢາກອອກປ່າເລີຍດຽວນີ້ນະ ຕິດເກມ. ໂອ້ ນ້ອງມາກໍໄລ່ໄປນຳ. ຕຶບ ເລກ 3. ຮຽບຮ້ອຍແລ້ວຕອນນີ້ ເອົາເຮືອ ເຄື່ອງຂຶ້ນເຮືອຮຽບຮ້ອຍພຸ້ນ. ເດັກໆກໍກັບນຳບ່າວໂດມ ມື້ນີ້ບ່າວໂດມມາສົ່ງ. ເດີ ຍີຈູເດີ ຍີໂນຈູເດີ ໄປຊາລົດ ໄປ ໄປ ຂຶ້ນລົດ ຂຶ້ນລົດ ຂຶ້ນໄປເນາະບັດນີ້. ໂອ້ໂຫ ຢູ່ບໍ່ລະດຳເດີ. ກັບແລ້ວ ແບບເກົ່າແບບເດີມແຕ່ລະປີ ລຳບາກກັບບ່ອນນີ້ແຫຼະ. ຕອນນີ້ຖືວ່າເຮົາກໍໄດ້ພໍທີມງານແລ້ວ ໄປປ່າສາມຄົນ ມີບ່າວເດືອນ ບ່າວພາງ ພິມ ແລ້ວບອງມານຳ. ບໍ່ຮອດອາທິດ ຝົນຕົກໜັກ ນ້ຳຂຶ້ນເຕັມຝັ່ງເລີຍບັດນີ້. ຫວ່າງກ່ອນຍັງຂີ່ເຮືອແຖວພຸ້ນຢູ່ ຍັງເຫັນເປັນເກາະຢູ່ກາງ ມາບັດນີ້ຈົນບໍ່ເຫັນປາຍໄມ້ແຫຼະ. ອັນນີ້ເລາະຝັ່ງໄດ໋ ແຕ່ກ່ອນເຮົາຈະຂີ່ພຸ້ນ ຂີ່ວັງພຸ້ນແຫຼະ ແຖວນີ້ມັນຂີ່ບໍ່ໄດ້ເລີຍ ຂຶ້ນໄວໂພດໂພອີ່ຫຼີນ້ຳນີ້ນະ. ຝົນຕົກມີແຕ່ສາມມື້ສາມຄືນ ນ້ຳເຕັມຝັ່ງເລີຍ. ຢາກໄດ້ເຮືອໄວໆດຽວນີ້ນະ ຢາກໃຫ້ມັນແລ້ວໄວໆ ເຮັດໄວໆນີ້ຈຶ່ງອັນສະບາຍ ຫາຢູ່ຫາກິນ ບໍ່ຢ້ານລົມ ບໍ່ຢ້ານຝົນ. ມາຮອດແລ້ວພີ່ນ້ອງເອີຍ ຫານອນເທົ່ານີ້ແຫຼະ. ຫວ່າງກ່ອນນ້ອງບໍ່ເດີນພຸ້ນ ນອນຫວ່າງນັ້ນໄດ໋. ໄປນອນແຊ່ນ້ຳບໍ່? ມື້ນອນແຊ່ນ້ຳນັ້ນ ແຕ່ນັ້ນກະບໍ່ໄດ້ມານອນນີ້ພຸ້ນ. ສຽງນົກແຊວຢູ່ ແຖວນີ້ກໍຮອກໄກ່ປ່າມີຫຼາຍ. ມານອນບ່ອນຂຶ້ນຍ່າງ. ນົກແກ້ວບໍ່? ຍັງນົກແກ້ວ ມັນທັນໄດ້ກິນເຂົ້າທ່ຽງນັ້ນ 3 ໂມງ 4 ໂມງ. ປັ້ນເຂົ້າຮຽບຮ້ອຍ ເຮັດບ່ອນຢູ່ບ່ອນນອນຮຽບຮ້ອຍພຸ້ນ. ຜ້າບັດບ່ອນໜຶ່ງ ນອນຕິດກັບເຊເລີຍໄດ໋ ເພາະວ່ານ້ຳມັນຂຶ້ນຕະຫຼອດ. ມື້ອື່ນມື້ຮືໜ້າຈະຮອດບ່ອນນອນນີ້ແຫຼະ. ເອົາຜ້າບັດມາສອງຜືນ ເຄື່ອງຂອງກະກຽມໄວ້ຮຽບຮ້ອຍ. ບໍ່ພັງໃສ່ເບັດບໍ່? ສະບາຍດີ. ໂດຍ ໃສ່ເບັດ. ບໍ່ພັງໃສ່ເບັດ ໃສ່ເບັດປາກົດ. ປາກົດເນາະ. ປາເຄິ່ງບໍ່ເອົາບໍ່? ປາອື່ນບໍ່ເອົາບໍ່? ມັນກໍເອົາ. ເອີ ເອົາເບິດເນາະ. ສ່ວນຫຼາຍຖືກແຕ່ປາກົດ. ປາເຄິ່ງກໍຖືກ. ຖືກບໍ່? ຖືກ ແຕ່ເທົ່ານີ້ປາເຄິ່ງຫຼາຍເດ້ເທົ່ານີ້ໄດ໋. ດີແລ້ວຈັ່ງໄດ້. ບໍ່ພັງໃສ່ເບັດ ບໍ່ເດືອນໃສ່ມອງ ສ່ວນບໍ່ຮຽງແມ່ນຫາລະແລງກ່ອນ. ເບິ່ງເອົາແຍງໄປ ຢ້ານໄດ້ຈັບຂຽດນຳ. ຫາລະແລງກ່ອນພີ່ນ້ອງເອີຍ ເກືອບ 5 ໂມງແລ້ວ ບໍ່ຮູ້ຊິທັນກະຮອກຫຼືບໍ່. ບິດແລ້ວໝາກເດື່ອ. ເລາະໄປເບິ່ງໝາກມ່ວງວ່າຍັງຫຼືເບິດຢູ່ເທິງ. ປາດ ນັ້ນ ກົກນີ້ເບິດແລ້ວ. ເບິດ ບໍ່ເຫຼືອຈັກໝາກເລີຍບັດນີ້. ໂອ້ ເບິດໄວອີ່ຫຼີ. ບັກສີຄານ. ແຖວໆດົງນີ້ແຫຼະ. ກົກນີ້ກໍເບິດຄືກັນ ກົກນີ້ນະ. ເປັນມັນຫຼົ່ນໝາກໜຶ່ງ. ຢາກພໍ້ກົກໃດກົກໜຶ່ງທີ່ວ່າບໍ່ທັນເບິດນີ້ ຄືຊິດັກຄັກເລີຍບັດນີ້. ໄປເບິ່ງອີກກົກຢູ່ເທິງ. ກົກນີ້ຍັງທັນເບິດ ຍັງດົກຢູ່. ຊິດັກກົກນີ້ແຫຼະ ບໍ່ຮູ້ມັນຊິເຂົ້າຫຼືບໍ່. ເຫັນຍັງຫຼາຍຢູ່. ຍັງກົກດຽວນີ້ແຫຼະ. ເບິ່ງກ່ອນ ມັນກິນຫຼືບໍ່ນີ້. ຫາໝ່ອງດັກຄັກໆກ່ອນ. ໂອ້ ມີແນວກິນຢູ່ເດ້. ໂອ້ ພານຍັງລົງມາຢູ່. ພານຍັງລົງກິນຢູ່ກົກນີ້ນະ. ລອງດັກກ່ອນ. ຕອນນີ້ເຮັດບ່ອນດັກຮຽບຮ້ອຍແລ້ວ. ດັກທາງນີ້ ມີກົກທາງນີ້ນີ້ ປະມານໝາກສອງໝາກ ບໍ່ຫຼາຍນະ. ຫຼາຍສຸດມີແຕ່ກົກນີ້ແຫຼະ. ກໍຖືວ່າຍັງຫຼາຍຢູ່ ບໍ່ຮູ້ວ່າມັນຊິເຂົ້າຫຼືບໍ່. ແຕ່ວ່າຕອນນີ້ 5 ໂມງປາຍ 5 ໂມງເຄິ່ງ. ຊິຮອດ 6 ໂມງແລ້ວ ຍັງບໍ່ມີຫຍັງເຂົ້າເລີຍ. ໄດ້ຍິນແຕ່ສຽງນ້ຳຕອນນີ້ ບໍ່ໄດ້ຍິນສຽງນົກສຽງກະຮອກເລີຍ. ຖ້າຈົນຄ່ຳຈົນມືດພຸ້ນແຫຼະ ຈັ່ງຊິອອກເມືອ. ຢ້ານມັນເຂົ້າມາຕອນຄ່ຳໆ. ບໍ່ເຂົ້າເລີຍພີ່ນ້ອງ. ຕອນນີ້ເກືອບ 6 ໂມງເຄິ່ງແລ້ວ ບໍ່ເຂົ້າຈັກໂຕເລີຍ. ຫຼືວ່າມີກົກອື່ນທາງເທິງ ທາງເໜືອພຸ້ນ ບໍ່ເດີນເວົ້າ ປະມານສາມສີ່ກົກ. ແຕ່ບໍ່ຮຽງກໍບໍ່ໄດ້ຂຶ້ນໄປຢູ່ພຸ້ນນະ ເພາະຈະມີກໍເຫັນມັນກິນຢູ່ ແຕ່ວ່າທາງໃຕ້ພຸ້ນເບິດແລ້ວນະ. ແຖວໆນີ້ຍັງເຫຼືອກົກນີ້ແຫຼະ ແຕ່ງຶດອີ່ຫຼີບໍ່ເຂົ້າ. ເບິ່ງກະແຕມັນກິນແຖວລຸ່ມນີ້ກໍຊັກຢູ່. ບໍ່ຢາກເຊື່ອຊັ້ນ. ມືດແລ້ວປານນີ້ ເຫັນແຕ່ກະເລັນໂຕໜຶ່ງ ຫວ່າງມືດເມື່ອກີ້ນີ້ ບໍ່ຮອກບໍ່ເຂົ້າເລີຍ. ມື້ກ່ອນຍັງເຂົ້າຫຼາຍກວ່ານີ້ເດ້. ຕອນນັ້ນພັດຍັງຫຼາຍກົກ ດຽວນີ້ເຫຼືອກົກດຽວພັດບໍ່ເຂົ້າ. ບໍ່ໄດ້ຍິງຈັກບາດເລີຍ. ຖອຍກັບຫາໃສ່ເບັດກ່ອນບັດນີ້ ວ່າຊິຫາການກະຍາກ ເສຍດາຍເອົາເຮືອມາແຕ່ລຳດຽວ ຄັນເຮືອສອງລຳນີ້ພາກັນໃສ່ເບັດນີ້ ໜ້າຈະຄຸ້ມກວ່າເລາະບົກ. ຖືວ່າຍັງໝານຢູ່ເດ້ ເດັດບາງຕົວໃຫຍ່ຢູ່. ມັນກຳລັງຊິອອກຕິ ໃຫຍ່ສຸດເລີຍເດ້. ຍິງສະອຶກຄັກແນ່ ເຫັນແຕ່ຕາ ຄິດວ່າຕາກັບແກ່ ອອກແຕ່ຫົວໂປໂລ ເຫັນຂາປຶກຫາຫົວ. ມາແລ້ວ ໄດ້ບາງຕົວໜຶ່ງ. ຫ້ວຍນີ້ໃຫຍ່ຢູ່ ແຕ່ວ່າເສຍດາຍ ມັນປາຂຶ້ນບໍ່ຮອດຫັ້ນນະ ເພາະທາງລຸ່ມມັນມີນ້ຳຕົກຕາດສູງ ປາເລີຍຂຶ້ນມາບໍ່ຮອດ ມັນຂຶ້ນບໍ່ໄດ້. ຢູ່ພີ້ກໍມີແຕ່ປາກັງຢ່າງດຽວ. ຫາຈັບຂຽດ ໄດ້ກົບໃຫຍ່ຕົວໜຶ່ງ ເປັນຕາປາດນີ້ ກະປູນີ້ ກົບຕົວໃຫຍ່ ກົບນີ້ ວ່າຊິກິນແລ້ວ ໄດ້ປະມານ 10 ກວ່າໂຕ. ກັບມາຮອດແຄມ ບໍ່ມີໃຜຢູ່ ແຕ່ກໍມີຄົນດັງໄຟປະ. ມາຮອດແຄມແລ້ວກໍອາບນ້ຳ ຖ້າທີມງານເຮົາ ບ່າວເດືອນຍັງບໍ່ເຫັນມາ. ຕອນນີ້ບ່າວພາງມາຮອດແລ້ວ. ເປັນໃດ ບ່າວພາງໄດ້ຫຍັງ? ໄດ້ລູກປາເຄິງ ແລ້ວກະປາກົດ ໄດ້ບໍ່ຫຼາຍ. ຮອດບໍ່ 10 ໂຕ? ບໍ່ຮອດ ປະມານຫ້າໂຕ ປະມານນີ້ແຫຼະ. ໃສ່ບໍ່ຢາກຖືກປານໃດ. ແຕ່ເສຍດາຍເຫຍື່ອມາ. ຄືບໍ່ຖືກເນາະ ນ້ຳກໍຂຶ້ນ ຈະເປັນແນວໃດວະ? ນ້ຳ ບ່າວເດືອນໄປທາງໃດ? ໄດ້ຍິນສຽງເຮືອ. ລາວໃສ່ມອງບໍ່ ໃສ່ເບັດ? ໃສ່ມອງກັບໃສ່ເບັດ. ລາວຄືຊິໄດ້ເນາະ. ໃສ່ຕາມຫ້ວຍ ໃສ່ເບັດພຽງ. ຢາກເຂົ້າອີ່ຫຼີ ບໍ່ໄດ້ກິນເຂົ້າທ່ຽງເລີຍ. ບໍ່ໄຫວແລ້ວພີ່ນ້ອງເອີຍ ຫາຮອງທ້ອງນີ້ ປີ້ງກະປູສາມໂຕ ກັບປາກົດປາພາງໂຕໜຶ່ງ. ຢາກເຂົ້າ ຖ້າບ່າວເດືອນບໍ່ໄດ້ແລ້ວບັດນີ້. ປາກົດ ຄ່ອຍກິນ ຄ່ອຍຖ້າກ່ອນ ບໍ່ໄດ້ກິນເຂົ້າທ່ຽງເລີຍ. ຜູ້ ບ່າວພາງຂັງປາໄວ້ຢູ່ພຸ້ນ. ຈັກໂຕກໍທັງເບິດ ບ່າວພາງ? ຫ້າ ຫົກ ຫົກໂຕ. ຫ້າ ຫົກ 11 ໂຕ. ຍິນວ່າປ່ອຍນຳບໍ່? ແມ່ນ. ຫຼຸດຈາກອັນບ່ອນຂັງປາຫັ້ນ ຂັງປາມັນຂາດ ຊື້ແຕ່ປີກາຍນີ້ບໍ່ໄດ້ເບິ່ງ. ໂຕໃຫຍ່ຫຼຸດເບິດສອງໂຕນະ ໃສ່ກ່ອນ. ບ່າວເດືອນໄດ້ປາສູດ ບ່າວຮຽງກໍໄດ້ຂຽດ ໄດ້ກົບ ພາກັນໄດ້ຢູ່ແຕ່ລະຄົນ. ເປັນໃດບ່າວເດືອນ ໄດ້ຫຍັງແດ່? ໄດ້ປາເບິດ ໃສ່ເບັດພຽກແລ້ວ. ໄດ້ຈັກໂຕ? ຖືກບໍ່ຫຼາຍນະ ມອງເບັດຖືກ. ເບັດຫາກະໃສ່. ໃສ່ເບັດເອົາປາໃຫຍ່ບໍ່? ໃສ່ຢູ່ຫ້ວຍນີ້. ຖ້າລຸ້ນນຳມື້ອື່ນເນາະ. ຄືຊິໄດ້ຄັກລະມື້ອື່ນ. ເຄີຍໄດ້ປາເຄິງໃຫຍ່ປີກາຍນີ້. ມື້ອື່ນທີ່ກໍຊິປ່ຽນໃສ່ເບັດຄືກັນແຫຼະ. ຫາກິນບໍ່ໝານທາງບົກ. ປີ້ງປາກະຊິສຸກໂຕນີ້ ປີ້ງໄວ້ໂຕໜຶ່ງ. ຢາກເຂົ້າຫຍັງກະເປັນຕາແຊບເບິດເດ້. ເບິ່ງອ້າຍໜຸ່ມບ່າວພາງເພິ່ນເຮັດກິນ. ທ້ອງຮ້ອງຂະໜາດ ກິນເຂົ້າອີ່ມແລ້ວໄດ໋ຂ້ອຍນະ. ບໍ່ອີ່ມຄັກ. ກິນເຂົ້າກິນໄຟລາວເດີ້ ຂ້ອຍມາແລ້ວຂ້ອຍຢາກແຮງ ບໍ່ໄດ້ກິນເຂົ້າທ່ຽງ ຂ້ອຍກໍຈັດການປີ້ງກະປູສາມໂຕເບິດ ແລ້ວປີ້ງປາກົດໂຕໜຶ່ງກໍເບິດ ສ່ວນໜູອີກກັບອັນບາງໜ້ອຍແມ່ນໃຫ້ບ່າວພານກັບບ່າວເດືອນກິນ ກັບຊຸມປີ້ງປານຳຢູ່ພຸ້ນນະ ແຕ່ລະຄົນເມື່ອຍ ກິນເຂົ້າບໍ່ຕົງເວລາ ເພາະວ່າຄືບ່າວຮຽງນະ ແຕ່ມື້ເຊົ້ານີ້ປັ່ນເຄື່ອງນຳ ເຮັດວຽກຢູ່ເຮືອນລຽບຮ້ອຍ ແລ້ວກະ 9 ໂມງແມ່ນລົງໄປສົ່ງສາວມອນ ພໍດີອອກຈາກພຸ້ນກະ 12 ໂມງປາຍແລ້ວ 12 ໂມງ 5 ນາທີ ເຂົ້າເມືອງ ມາຊື້ເຫຍື່ອ ມາຊື້ເສື້ອ ແລ້ວກະແລ່ນມາບ້ານ ຮອດບ້ານກະເກັບເຄື່ອງຂອງຂຶ້ນລົດໄຖ ແລ່ນມາພີ້ ຮອດພີ້ກະ 4 ໂມງປາຍ ບໍ່ມີເວລາກິນເຂົ້າເລີຍມື້ນີ້ ເບິດມື້ເຮັດວຽກນັ້ນ ເມື່ອຍແດ່ພີ່ນ້ອງ. ຊ່ວງມີວຽກກະແບບນີ້ແຫຼະ ລຸຍກັບວຽກກັບງານ ແລ້ວກະມີແຕ່ຊິນອນພັກຜ່ອນແຫຼະບັດນີ້ ເພາະວ່າມັນ 10 ໂມງຫຍັງແລ້ວ. ມື້ນີ້ກະອາດຊິບໍ່ໝານປານໃດ ແຕ່ວ່າມື້ອື່ນນີ້ລອງແກ້ໄຂໃໝ່. ເອົາ ພີ່ນ້ອງ ຊິບໍ່ເວົ້າຫຼາຍຢ່າງ ສຳລັບ EP ນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນເດີ. ກ່ອນອື່ນກະຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນ EP ຕໍ່ໆໄປພຸ້ນແຫຼະ. ຂໍຂອບໃຈເດີ. ບາຍ.